ຊ່ວງນີ້ຊ່ວງຂາຂຶ້ນ ພຸ່ງເຂົ້າໄປສວຍໆ ໂອເຄ ຈັດໄປເລີຍ 150 ມາ. ລາຄາຂອງຊັບສິນຕອນນີ້ຖືວ່າເປັນບູລຣັນ ຫຼືວ່າເທຣນຂາຂຶ້ນທຸກຢ່າງເລີຍເນາະ ບໍ່ວ່າຈະເປັນຄຣິບໂຕ ວ່າຈະເປັນທອງຄຳ ຊັບສິນທັງຫຼາຍຂາຂຶ້ນບູລຣັນ. ເພາະສະນັ້ນການເທຣດຊ່ວງນີ້ແນະນຳໃຫ້ເທຣດຕາມເທຣນຂາຂຶ້ນ ມັນຈະເປັນຂຽວໄປ ເຮົາຕາມຊື້ ບໍລິຫານທຶນໜ້ອຍໜຶ່ງ ໂອກາດສ້າງກຳໄລໄດ້. ຈັງຫວະນີ້ເຮົາກໍຈະມາເທຣດຈັກໜ່ອຍຕາມເທຣນຂາຂຶ້ນ ໂອກາດສ້າງກຳໄລໄດ້ແນວໃດ ມາເບິ່ງເທັກນິກກັນເລີຍ. ຈັດໄປອີກເນາະ ອໍເດີນີ້ຖືວ່າໄປຫຼາຍໜ້ອຍໜຶ່ງຊະ 70 77 ເນາະ ບວກຂຶ້ນໜ້ອຍໜຶ່ງ 77 ປາຍໄປເລີຍ 477 ຕອນນີ້ ຕາມອີກເນາະ ຕາມອີກ ຕາມເທຣນເລີຍ ອໍເດີນີ້ຕາມເທຣນເລີຍ ຊື້ຂຶ້ນໄປເລີຍ ຈັດຂຶ້ນໄປຕາມເທຣນເລີຍ ຜັກດັນ ກຳລັງຜັກດັນເລີຍຕອນນີ້ເນາະ. ເຮົາຈະບໍ່ເວົ້າອີ່ຫຍັງຫຼາຍ ກໍຄືເທຣດຕາມເທຣນຢ່າງດຽວຊ່ວງນີ້ ເທຣນຂາຂຶ້ນກຳລັງມາສວຍແຮງ ມາ ຈັດໄປເລີຍ ຈັດໄປເລີຍ ອໍເດີນີ້ MACD ກໍພະຍາຍາມພຸ່ງຂຶ້ນໄປແບບນີ້ເນາະ ພຸ່ງຂຶ້ນໄປແບບນີ້. ໂອ້ ຈັງຫວະນີ້ມັນສ່ຽງຢູ່ ຍັງຕິດປາຍໄສ້ ໜ້ອຍດຽວ ໜ້ອຍດຽວ ພຸ່ງຂຶ້ນ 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 ໂອ້ ນັ້ນ ຈັດເລີຍ. ໂອ້ ຊ່ວງນີ້ຊ່ວງຂາຂຶ້ນເດ້ ຊ່ວງນີ້ຊ່ວງຂາຂຶ້ນ ພຸ່ງຂຶ້ນໄປສວຍໆ ໂອເຄ ຈັດໄປເລີຍ 150 ມາ. ໂອ້ ຈັງຫວະນີ້ເນາະ ຈັງຫວະທີ່ວ່າມັນເປັນໂລແລ້ວກໍໄຮ ໂລໄຮຂຶ້ນໄປເນາະ ຈັງຫວະນີ້ກໍຄືຂາຂຶ້ນງາມໆ ຈັດໄປ. ຂາຂຶ້ນງາມໆ ຈັດນີ້ ເບິ່ງ MACD ກໍໄດ້ເນາະ MACD ຈຸດໆນີ້ງາມເລີຍ ມາ ຈັດໄປໜຶ່ງອໍເດີລະ ອໍເດີນີ້ກໍຜັກດັນຕາມເທຣນອີກໜຶ່ງອໍເດີ ຊື້ຂຶ້ນໄປ ຊື້ຂຶ້ນໄປ ອໍເດີນີ້ກໍຊື້ຂຶ້ນໄປ. ອໍເດີທີສອງນີ້ເນາະ ວິນຈາກສອງອໍເດີຕິດນີ້ ກໍຖືວ່າຈັດໄປງາມໆລະ. ເມື່ອກີ້ໄປ 70 ປາຍ ອັນນີ້ໄປປະມານ 50 ປາຍເນາະ 50 ປາຍ ຈັງຫວະນີ້ເນາະ 60 ໂອ້ ອໍເດີນີ້ 60 ເນາະ 60 ໂອ້ ກຳລັງຂຶ້ນງາມໆອີກ ກຳລັງຂຶ້ນງາມໆອີກເນາະ. ພວກນີ້ ໂອ້ຍ ກຳລັງຂຶ້ນງາມໆແລ້ວ ຈຸ້ຍ ຈຸ້ຍລົງບາດໜຶ່ງເນາະ. ອໍເດີນີ້ຖືວ່າພັກຕົວກ່ອນເນາະ ພັກຕົວກ່ອນ ກຳລັງຂຶ້ນໄປງາມໆ ພັກຕົວກ່ອນ. ມາ ຈັດໄປອີກໜຶ່ງອໍເດີ ອີກໜຶ່ງອໍເດີ ກໍຖືວ່າຍັງບໍ່ເສຍ ຕອນນີ້ຍັງບໍ່ເສຍ. ຕອນນີ້ຈະໄປປະມານ 80 ຫຼຽນ ມາ ຈະໄປ 80 ຫຼຽນ. ຊ່ວງນີ້ກໍຄ່ອນຂ້າງວ່າຍັງເປັນຊ່ວງທີ່ວ່າຜັກດັນຂຶ້ນອີກເນາະ. ເຮົາຈະບໍ່ສວນ ຈະບໍ່ສວນ ຕາມເທຣນຊື້ ຕາມເທຣນຊື້. ອໍເດີທີສາມ ອໍເດີທີສາມແລ້ວໄດ໋ ຈັດຂຶ້ນໄປ ຈັດຂຶ້ນໄປ ອໍເດີທີສາມ ຕາມເທຣນຢ່າງງາມ. ໂອ້ ຕາມເທຣນຢ່າງງາມເລີຍ ຈັງຫວະນີ້ເນາະ ຈັງຫວະນີ້ ມາ ຈັງຫວະນີ້ ຜັກດັນຂຶ້ນ ຜັກດັນຂຶ້ນ ມາ ກຳລັງເປັນເທຣນງາມໆເລີຍ ລູກສອນໃຫ້ມັນໄດ້ ຈວດຂຶ້ນໄປ ຈວດຂຶ້ນໄປງາມໆ. ຄ່ອນຂ້າງວ່າສູງເລີຍເນາະ ຄ່ອນຂ້າງວ່າສູງເລີຍເດ້ MACD ນີ້ກຳລັງງາມເລີຍ. ນິ່ງໄວ້ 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 ສອງ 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 ຈັດໄປ ຈັດໄປງາມໆເລີຍ ຈັດໄປງາມໆເລີຍ ອໍເດີນີ້ເນາະ ຕາມເທຣນຂາຂຶ້ນຊ່ວງນີ້ເນາະ. ໂອ້ ຈັກສາມອໍເດີນີ້ກະມີກຳໄລແລ້ວເນາະ ກັບມາມີກຳໄລທີ່ 96. ໂອ້ ຕັ້ງກຳໄລ 96 ນີ້ ກໍຖືວ່າເປັນກຳໄລທີ່ສົມຄວນແລ້ວແຫຼະ ອອກສາມອໍເດີ ວິນສອງ ພາດໜຶ່ງ. ອັນນີ້ແຫຼະ ຊ່ວງທີ່ມັນເປັນເທຣນຂາຂຶ້ນ ເຮົາຈະບໍ່ສວນເທຣນເນາະ ເຖິງວ່າມັນຈະພາດໄປບາງອໍເດີກໍຕາມ ເຮົາໃສ່ການບໍລິຫານທຶນເຂົ້າຊ່ວຍ ໂອກາດທີ່ວ່າຈະສ້າງກຳໄລໄດ້ນີ້ມີ ຕາມເທຣນນີ້ເນາະ. ຢ່າລືມວ່າການລົງທຶນນີ້ມີຜົນຕອບແທນສູງ ຄວາມສ່ຽງກໍສູງເລີຍເນາະ ບໍ່ແມ່ນວ່າບໍ່